ວັດທົ່ງທາດທີ່ຢູ່ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຫັນຢູ່ໃນແຄມຂອງ ເຫັນທີ່ວ່ານ້ຳໄຫຼເນາະ ຕາມທີ່ວ່າທ່ອນໄມ້ ຫຼືວ່າຈຸດນັ້ນ ກໍຄືວ່າປະຊາຊົນໄດ້ເຮັດຈຸດໝາຍເພື່ອບໍ່ໃຫ້ຜູ້ຫາປາຫັ້ນມາຫາປາເຂດບໍລິເວນນີ້. ເກືອປາ ເກືອປາ. ນີ້ ມັນນ້ຳຂຸ່ນ ມັນບໍ່ເຫັນ. ນີ້ ເຫັນແຕ່ສ່ຳນັ້ນລະ. ພ້ອມກັນນີ້ກໍຈະມີຜູ້ຄົນມາກັນໃນຮູບຄ້ອງ ທີ່ໄດ້ຍິນນີ້ກໍແມ່ນສຽງຄ້ອງນີ້ ມາລູບເບິ່ງວ່າຄ້ອງມັນຈະດັງບໍ່ ຫຼືດັງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມ ຫຼືວ່າໄປເບິ່ງສະຖານທີ່ສັກກາລະບູຊາ ນັ້ນກໍຄືວັດທົ່ງທາດທີ່ຢູ່ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເບື້ອງທາງຫຼັງຂອງຂ້າພະເຈົ້ານີ້ກໍເປັນທາດເນາະ ທີ່ວ່າຜູ້ຄົນໄດ້ມາຈູດທູບຈູດທຽນ ແລ້ວກໍມາກາບມາໄຫວ້. ກ່ອນຈະໄປຕິດຕາມຮັບຊົມພ້ອມໆກັນ ກໍຝາກກົດໄລກົດຕິດຕາມໃນຊ່ອງທາງຢູທູບສະຫວັນບັນນາ ທີ່ເຫັນຢູ່ໃນໜ້າຈໍໃນປັດຈຸບັນນີ້ເດີ. ໄປຕິດຕາມຮັບຊົມໃນເບື້ອງໃນພ້ອມໆກັນເລີຍ. ໄປຕິດຕາມຮັບຊົມພ້ອມໆກັນເລີຍຜູ້ຊົມ. ຕິດຕາມຮັບຊົມເບື້ອງທາງໜ້ານີ້ກໍຈະເປັນໃນວັດເນາະ. ມື້ນີ້ກໍຈະເປັນວັນພັກ ເປັນວັນເສົາ ວັນທີ 30 ເດືອນ 6 2023 ຜູ້ຄົນກໍຖືວ່າມາຫຼາຍພໍສົມຄວນ. ເບື້ອງໜ້າກໍຈະເປັນຄ້ອງ ມີຄ້ອງ ມີຄຸມ. ບັນດາທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ກໍແມ່ນເປັນທາດເນາະ ທີ່ຢູ່ໃນວັດທົ່ງທາດ ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້. ເຊິ່ງສະຖານທີ່ນີ້ບັນດາທ່ານຜູ້ຊົມກໍຈະເຫັນເປັນສະຖານທີ່ເພິ່ນໄດ້ມາສັກກາລະບູຊາ ມາຈູດທູບຈູດທຽນ ກາບໄຫວ້ ເຊິ່ງເປັນຄວາມເຊື່ອສ່ວນບຸກຄົນ ບັນດາທ່ານຜູ້ຊົມ. ນີ້ກໍແມ່ນບ່ອນທີ່ວ່າຜູ້ຄົນຂາຍຂັນຫ້າ ຫຼືວ່າດອກໄມ້ທູບທຽນນີ້ ທີ່ວ່າທຸກຄົນເຂົ້າມາກໍໄດ້ຊື້ເພື່ອໄປຈູດທູບ ແລ້ວກໍກາບໄຫວ້ ທີ່ມີຮູບປັ້ນພະຍານາກທີ່ຂຶ້ນຈາກນ້ຳຂອງຂຶ້ນມານີ້ເນາະ. ບັນດາທ່ານຜູ້ຊົມຊິເຫັນຢູ່ໃນປັດຈຸບັນນີ້ກໍຄືເປັນພາບມຸມສູງເນາະ ທີ່ແນມລົງມາ ໂອ້ ກໍຖືວ່າຜູ້ຄົນກໍໄດ້ມາ. ນີ້ກໍແມ່ນຜູ້ຄົນຂາຍກັບໄຟທູບທຽນ ເພື່ອເອົາໄປຈູດແລະເຫັນຕົວເລກເນາະ, ບາງຄົນກໍຈູດເພື່ອເອົາເລກ. ຫົວອາຫານກັບທູບເນາະ. ສ່ຽງໂຊກ ໄປສ່ຽງໂຊກ 4 ລ້ານກັບ 8 ພັນ ໄດ້ລະ 8 ລ້ານ ໄດ້ເອົາກັນ 8 ພັນກັບ 4 ລ້ານ 4 ໂມງຢູ່ເດີ. ນີ້ພໍດີ 4 ໂມງ. ສະບາຍດີຜູ້ຊົມ, ນີ້ກໍແມ່ນເພິ່ນເຮັດປັ້ນພະຍານາກຈາກແຄມນ້ຳຂອງຂຶ້ນມາຫາວັດນີ້ ນີ້ເຊິ່ງເປັນເບື້ອງທາງລົງທີ່ເຫັນຢູ່ໃນປັດຈຸບັນນີ້ ເຊິ່ງວ່າເຫັນຢູ່ໃນແຄມຂອງ ເຫັນທີ່ວ່ານ້ຳໄຫຼເນາະ ຕາມທີ່ວ່າທ່ອນໄມ້ ຫຼືວ່າຈຸດນັ້ນ ກໍຄືວ່າປະຊາຊົນໄດ້ເຮັດຈຸດໝາຍເພື່ອບໍ່ໃຫ້ຜູ້ຫາປາຫັ້ນມາຫາປາເຂດບໍລິເວນນີ້. ລົງໄປເບື້ອງໃນ ຫຼືວ່າລົງໄປແຄມແມ່ນ້ຳຂອງພ້ອມໆກັນເລີຍຜູ້ຊົມ. ນີ້ຄືວ່າເຫັນ ລວດລາຍການແກະສະຫຼັກ ການຫຼໍ່ປັ້ນຂອງພະຍານາກ ທີ່ຮູບຊົງທີ່ສວຍງາມ ເປັນສີຂຽວ ຖືວ່າງາມພໍສົມຄວນ. ກໍຍອມຮັບວ່າສີມືຂອງຜູ້ປັ້ນນີ້ກໍ ໂອ້ ຖືວ່າສຸດຍອດ. ເຊິ່ງຈຸດທີ່ເຫັນຢູ່ໃນປັດຈຸບັນນີ້ ຢູ່ລຸ່ມນີ້ແຄມນ້ຳຂອງ ຈະເປັນຈຸດປ່ອຍປາ ມາ ທຸກຄົນມາຕ້ອງໄດ້ມີການປ່ອຍປາ ຫຼືວ່າຊື້ຫົວອາຫານເກືອປາ ທັງເກືອ ແລະ ກໍທັງປ່ອຍຢູ່ໃນຈຸດນີ້. ນີ້ ໂຕນີ້ເປັນສ່ວນຫາງທີ່ຢູ່ແຄມນ້ຳຂອງເນາະ. ທ່ານຜູ້ຊົມ, ດຽວນີ້ຂ້າພະເຈົ້າໄດ້ລົງມາຢູ່ແຄມນ້ຳຂອງ ມາເບິ່ງພາບທີ່ຢູ່ແຄມນ້ຳຂອງ ຈະເປັນລັກສະນະນີ້ ເປັນຈຸດທີ່ວ່າປະຊາຊົນປ່ອຍປາຢູ່ຈຸດນີ້ເນາະ. ນີ້ ທີ່ເຫັນກໍຄືວ່າໃນສ່ວນຫາງຂຶ້ນໄປຫາສ່ວນຫົວຂອງພະຍານາກທີ່ເພິ່ນປັ້ນຮູບຊົງສວຍງາມ ສີຂຽວ ແລ້ວກໍສີເຫຼືອງ. ໃນສ່ວນນີ້ກໍແມ່ນສ່ວນຫາງເນາະ ສ່ວນຫາງເບິ່ງ ສັງເກດເບິ່ງ ບັນດາທ່ານຜູ້ຊົມ ໂອ້ ມີແຕ່ສວຍງາມ ງາມ ຍອມຮັບສີມືແທ້ໆເນາະ. ນີ້ຈະເປັນຂັ້ນໄດຂຶ້ນເບິ່ງນີ້. ໃສ່ປາ ໄກໂພດ ມັນບໍ່ໄດ້ກິນ ເດ້ປານະ ແຕ່ມັນອີ່ມແລ້ວຕິ. ມັນໄກໂພດ ມັນຊິໄດ້ກິນ. ໂຍນໄກໆ ລູກກໍໂຍນໄປພຸ້ນ ລູກໂຍນໄປພຸ້ນ. ໃສ່ເກາະ ໂອ້ຍ ເໜັງງອງແງງງອງແງງ ເຫັນແຕ່ປາດຸກ ປາດຸກນະ ປາດຸກນະ. ໂຕນ້ອຍໆນະ ປາອະໄລອະ ນ້ອຍໆອະ ປາເຂົາ ປາເພິ່ນມາປ່ອຍຫັ້ນແຫຼະ. ເກືອປາ ເກືອປາ ນີ້ ມັນນຳຄຸນມັນບໍ່ເຫັນ. ນີ້ ເຫັນແຕ່ສ່ຳນັ້ນລະ. ປາກະໂທງອັນນີ້ນະ. ຫຶ? ປາກະໂທງນ້ອຍ ປາສະໂທງ ຫຼາຍ ມັນຫາກບໍ່ເຫັນຊື່ໆ. ໄກໂພດນະ ວົນເຂົ້າມານີ້ນະ ຕ້ອງເອົາຫຍັບໄປໄກໆ. ໂອ້ ແກງຄົນນີ້ເນາະ ອັນນີ້ ອັນນີ້ ເອີໆ ອະ. ຢູ່ຈຸດແຄມນ້ຳຂອງກໍຈະມີຕູ້ເນາະ ຕູ້ຫົວອາຫານ ເຮົາສາມາດປ້ອນເງິນ ແລ້ວກໍແບບວ່າບູຊາເອົາ. ນີ້ກໍແມ່ນເປັນເສັ້ນທາງຂຶ້ນ ຫຼືວ່າຂັ້ນໄດຂຶ້ນເບິ່ງຮູບພະຍານາກ ຮູບປັ້ນພະຍານາກທີ່ເປັນສີເຫຼືອງ ກະ ໂອ້ ງາມ ບັນດາທ່ານຜູ້ຊົມ. ກະເຖິງເປັນສະຖານທີ່ທ່ອງທ່ຽວທີ່ຫຼາຍຄົນກໍໄດ້ມາກາບໄຫວ້ ມາເຫັນ ຖືວ່າ ໂອ້ ຖືວ່າງາມອີ່ຫຼີ. ນີ້ຂ້າພະເຈົ້າມີໂອກາດກໍໄດ້ມາທ່ຽວ ແລະ ມາເບິ່ງເຫັນກັບຕາດ້ວຍຕົນເອງ ກໍຖືວ່າງາມແທ້ເນາະ. ເຊິ່ງເປັນສະຖານທີ່ບ່ອນໜຶ່ງທີ່ຫຼາຍຄົນມາຕ່າງແຂວງຕ່າງເມືອງທີ່ໄດ້ເຂົ້າມາ ແລ້ວກໍໄດ້ມາກາບໄຫວ້ມາບູຊາໃນພະທາດດັ່ງກ່າວນີ້. ແລະ ໃນສ່ວນນີ້ກໍຈະເຫັນເນາະ ເປັນດ້ານສ່ວນເບື້ອງເທິງ ຈະເຫັນທັງສ່ວນເບື້ອງຫົວທີ່ແນມເຂົ້າໄປເບື້ອງນ້ຳຂອງ. ຝັ່ງນັ້ນຈະເປັນແຂວງໜອງຄາຍ ປະເທດໄທເນາະ ທ່ານຜູ້ຊົມ. ເຮົາກໍຈະມາເບິ່ງໃນຈຸດນີ້ ທີ່ວ່າເປັນຈຸດທີ່ເຮົາໄດ້ຊື້ໝາກເບັງ ດອກໄມ້ ທູບທຽນ ມາປັກ ມາໄຫວ້ ມານົບ ມາກາບ ນີ້ກໍຖືວ່າໄວ້ຢູ່ໃນສະຖານທີ່ນີ້. ຈັ່ງໃດກໍຝາກຕິດຕາມຮັບຊົມໃນຊ່ອງຄລິບວິດີໂອຊ່ອງສະຫວັນບ້ານນາເດີ ບັນດາທ່ານຜູ້ຊົມ ເພື່ອມີແຮງບັນດານໃຈໃນການສ້າງສັນຄລິບໃນຕອນຕໍ່ໄປເດີ. ບັນດາທ່ານຜູ້ຊົມ ຂໍຂອບໃຈທີ່ຕິດຕາມ. ພາຍຫຼັງທີ່ວ່າໄດ້ປ່ອຍປາ ຈູດທູບກາບໄຫວ້ ແລ້ວກໍໄດ້ພາກັນພັກຜ່ອນ ຊື້ກະແລັມ ຈະມີຜູ້ຄົນມາຂາຍກະແລັມຢູ່ໃນບໍລິເວນເດີ່ນວັດທາດນີ້ເລີຍ. ພ້ອມກັນນີ້ກໍຈະມີຜູ້ຄົນມາກັນໃນລູບຄ້ອງ ທີ່ໄດ້ຍິນນີ້ກໍແມ່ນສຽງຄ້ອງນີ້ ມາລູບເບິ່ງວ່າຄ້ອງມັນຈະດັງບໍ່ ຫຼືດັງບໍ່ດັງ ກໍໄດ້ຍິນສຽງຄ້ອງປະມານນີ້ເນາະ ບັນດາທ່ານຜູ້ຊົມ.